ເລັວໆ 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 ເລັວໜ້ອຍ ເລັວໜ້ອຍ ນັ້ນ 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 ເລັວໜ້ອຍ ເລັວໜ້ອຍ ເລັວໆ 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 ເລັວໜ້ອຍ ເລັວ ຫຼັງນີ້ຖືກແລ້ວເດີ ພໍດີໃສ່ກັບໝົດແລ້ວກໍຍ່າງອອກມານະ ຍ່າງກັບມາຈະມາພັກຜ່ອນ ແຕ່ວ່າເຫັນມັນຖືກແລ້ວພີ່ນ້ອງ ນີ້ ນັ້ນພີ່ນ້ອງ ສະອອນ ສະອອນພີ່ນ້ອງ ນົກນ້ອຍເດີ ຫາກິນນົກນ້ອຍ. ຜົນງານແຕ້ມທີສອງມາແລ້ວ ຜົນງານແຕ້ມທີສອງ ເຮີ້ຍ ແຕ້ມສອງ ນີ້ ມາແລ້ວ ແຕ້ມສອງເຮົາ ນີ້ ໂອ້ ກິນໄວ ກິນໄວພີ່ນ້ອງ ນີ້ ພີ່ນ້ອງ ຖືກແລ້ວ ຖືກແລ້ວ ຫຼາຍນີ້ ຍັງບໍ່ທັນຕາຍ ນີ້ ຍັງບໍ່ທັນຕາຍ ພີ່ນ້ອງເອີຍ ຖືກແລ້ວ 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 ນີ້ ນົກອັນນີ້ຕາຍ ບໍ່ຕາຍງ່າຍໆເດ້ ນົກນີ້ນະ ນີ້ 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 ແຕ້ມສາມ ແຕ້ມສາມ ມາແລ້ວພີ່ນ້ອງ. ພີ່ນ້ອງ ຜົນງານເຮົານີ້ ດັກນົກມາທັງໝົດ ລວມຈັກໂຕຢູ່ນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕ ພໍດີ 10 ໂຕພີ່ນ້ອງ ອອກສອງໂຕ ສອງໂຕມັນບໍ່ຕາຍ ແລ້ວກໍບ່າວໃຈເຮັດອອກລະ ໂຕໜຶ່ງໄປອອກຢູ່ເຮືອນ ໂຕໜຶ່ງອອກຢູ່ປ່ານີ້ ນີ້ ຝົນກໍຝົນຕົກບາດນີ້ ນີ້ ກໍ່ໄຟຂຶ້ນເປັນຢ່າງລະອຽດຮຽບຮ້ອຍລະພີ່ນ້ອງ. ເອົາ ທຳການເຮັດເມນູປີ້ງນົກກ່ອນເດີບາດນີ້ນະ. ພີ່ນ້ອງເອີຍ ມາກັບບັນຍາກາດສາຍຝົນແລ້ວບາດນີ້ ບ່າວຈັນຊິເຮັດແນວໃດບາດນີ້ ນີ້ ອ້າຍເພິ່ນກໍລີ້ຢູ່ກ້ອງກົງໄມ້ ບ່າວຈັນກໍມາລີ້ຢູ່ທາງພີ້ພີ່ນ້ອງ. ຝົນຕົກແຮງພີ່ນ້ອງເອີຍ ຫຼັງຈາກເກັບກັບແລ້ວ ຍັງບໍ່ທັນກິນເຂົ້ານີ້ ນົກກໍກຳລັງລຸກຢູ່ພີ່ນ້ອງເອີຍ ກຳລັງລຸກນົກ. ໂອ້ຍ ຂໍອະນຸຍາດກ່ອນພີ່ນ້ອງເອີຍ ຝົນແຮງຂະໜາດເລີຍ. ເອົາ ທັກທາຍສະບາຍດີຍາມເຊົ້າພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ບ່າວຈັນອອກມາດັກນົກເດີ ທີ່ວ່າຊ່ວງນີ້ກໍເປັນລະດູການດັກນົກດັກໜູ ຫາຢູ່ຫາກິນພີ່ນ້ອງເອີຍ ຕາມວິຖີຊີວິດຂອງບ້ານໆນີ້ແຫຼະເນາະ. ສູ່ຜູ້ສູ່ຢ່າງກໍພາຢູ່ພາກິນແບບນີ້ເດ້. ເອົາລອງມາຄືເກົ່າ ມື້ນີ້ກໍມາເຊົ້າແດ່ພີ່ນ້ອງເອີຍ ກະເຊົ້າກໍບໍ່ຢາກ 7 ໂມງຫຍັງແລ້ວພີ່ນ້ອງເອີຍ. ນີ້ລອງນີ້ລະພີ່ນ້ອງເນາະ ລອງເຄີຍໄປໃສ່ລະ ທັງໝົດມີຢູ່ໃນ 21 ຫຼັງພີ່ນ້ອງເອີຍເນາະ 21 ຫຼັງ. ນີ້ ນີ້ແຫຼະວິທີການຫ້າງນີ້ກໍຫ້າງໃຫ້ພີ່ນ້ອງເບິ່ງ ບໍ່ໄດ້ຍາກດອກພີ່ນ້ອງ ນີ້ງ່າຍໆ ຫ້າງໃຫ້ເບິ່ງນີ້ ປຶບເນາະ. ທຳອິດບ່າວຈັນກໍບໍ່ລຶ້ງໃດ໋ພີ່ນ້ອງເອີຍ ໃສ່ໄປໃສ່ມາແລ້ວກໍລຶ້ງລະ ນີ້ນະ ແບບນີ້. ກັບນີ້ມັນບໍ່ໄດ້ແຮງ ເອົາມືໃສ່ກໍໄດ້ພີ່ນ້ອງນະ ແຕ່ສະເພາະແຕ່ເອົານົກຊື່ໆນະ ປຶບ ນີ້ ໜີບມືເລີຍເນາະ. ເອົາ ຂໍອະນຸຍາດໄປໃສ່ກ່ອນພີ່ນ້ອງ ເພາະວ່າກັບເຫຼັກກໍເອົາມາ ກັບເຫຼັກກໍຢູ່ລົດຈັກພຸ້ນພີ່ນ້ອງ. ມື້ນີ້ເອົາມາປະມານ 30 ກວ່າແລ້ວພີ່ນ້ອງ ແຕ່ວ່າກັບເຫຼັກຈະໄດ້ໃສ່ບໍ່ ແຕ່ອັນນີ້ກັບລອງຢູ່ໃນຖົງນີ້. ໄປ ເຮົາຈະໄປໃສ່ກັນກ່ອນພີ່ນ້ອງ ເລີ່ມຫຼັງແລກແຮງມັນຈະໃສ່ຢູ່ນີ້. ນີ້ຈຸດທີສອງ ຈະໃສ່ຢູ່ແຄມຄອງນີ້ພີ່ນ້ອງ ໃສ່ຕົວນີ້ແລ້ວກໍຈະໄປຕົວນີ້ເນາະ ໄປຕົວນີ້ແລ້ວກໍໃສ່ໄປນັ້ນ ຍັງມີ 10 ຫຼັງ ຫາກໍໃສ່ໄດ້ 10 ຫຼັງຊື່ໆ ພີ່ນ້ອງ ບໍ່ມີບ່ອນໃສ່ ໃສ່ໄປຕົວນັ້ນເນາະ. ບ່າວຈັນຂໍອະນຸຍາດໄປໃສ່ຢູ່ນີ້ກ່ອນເດີພີ່ນ້ອງ ໃສ່ແລ້ວໆ ແລ້ວກໍບ່າວຈັນຈະຖ້າປະມານ 10-20 ນາທີ ແລ້ວຈັ່ງໄປຢາມ ແລ້ວກໍກັບເມືອເຮືອນກ່ອນເນາະ. ສະບາຍດີ ລາງນີ້ກໍບ່າວຈັນກໍໃສ່ເປັນລາງສຸດທ້າຍແລ້ວເດີ ໝົດແລ້ວ ສະເພາະກັບອັນນ່າ ກັບລອງນະ ລາງນີ້ລາງສຸດທ້າຍ ຕັດໃໝ່ກ່ອນພີ່ນ້ອງ ຕັດໃໝ່ເຫັນລະ ລາງສຸດທ້າຍພີ່ນ້ອງ ເອົາມາໝັ່ນນຳກັນເນາະ. ທາງໃດເບິ່ງໜຶ່ງ ບ່າວຈັນກໍຈະພາພີ່ນ້ອງມາຢາມເນາະ ແຕ່ວ່າບໍ່ໄດ້ດັກເອົານົກໃຫຍ່ເດີພີ່ນ້ອງ ນົກນ້ອຍ ນົກນ້ອຍພີ່ນ້ອງເອີຍ ຫາກິນນົກນ້ອຍດອກ. ມື້ນີ້ກໍອອກມາປ່າຄົນດຽວຄືເກົ່າພີ່ນ້ອງ ອອກມາປ່າຄົນດຽວຄືເກົ່າພີ່ນ້ອງເອີຍ. ອອກມາປ່າຄົນດຽວຄືເກົ່າ. ນີ້ລາງສຸດທ້າຍເຮົາ ແຍ່ເຂົ້າໄປ ໂອ້ ມັນຫຼວມພີ່ນ້ອງ ເອົາໃຫຍ່ໜ້ອຍໜຶ່ງ ນີ້ ນີ້ ໃສ່ເລີຍ ໃສ່ເຂົ້າໄປ ນີ້ ເອົາເບີໜຶ່ງມາລຸ້ນນຳກັນເນາະ. ໂອ້ ຍັງກັບເຫຼັກເດີ ກັບເຫຼັກນີ້ຍັງມີ 20 ປາຍໄດ໋ພີ່ນ້ອງ ຍັງບໍ່ໄດ້ໃສ່. ໂອເຄ ເອົາ ພໍ້ກັນຕອນຍາມເລີຍພີ່ນ້ອງ ເບີໜຶ່ງ ໄປ ກັບໄປພັກຜ່ອນປະມານ 30 ນາທີກ່ອນ. ລາງນີ້ຖືກແລ້ວເດີ ພໍດີໃສ່ກັບໝົດແລ້ວກໍຍ່າງອອກມານະ ຍ່າງກັບມາຈະມາພັກຜ່ອນ ແຕ່ວ່າເຫັນມັນຖືກແລ້ວພີ່ນ້ອງ ນີ້ ນັ້ນພີ່ນ້ອງ ສະອອນ ສະອອນພີ່ນ້ອງ ນົກນ້ອຍເດີ ຫາກິນນົກນ້ອຍ ນີ້ ຍັງບໍ່ທັນຕາຍພີ່ນ້ອງ ອາດຈະຖືກເນາະ. ຜົນງານແຕ້ມທີສອງມາແລ້ວ ຜົນງານແຕ້ມທີສອງ ເຮີ້ຍ ແຕ້ມສອງ ນີ້ ມາແລ້ວ ແຕ້ມສອງເຮົາ ນີ້ ໂອ້ ກິນໄວ ກິນໄວພີ່ນ້ອງ ນີ້ ແຕ້ມສອງເດີ ຖືກດົນແລ້ວ ຫາກະຖືກເມື່ອກີ້ແລ້ວບາດ ສອງແຕ້ມແລ້ວເດີພີ່ນ້ອງ ໄດ້ສອງແຕ້ມ. ກະເບີໜຶ່ງຫັ້ນຈະພາພີ່ນ້ອງຍ່າງໄປເບິ່ງ ແລ້ວກະຈຶ່ງຈະອອກໄປພີ່ນ້ອງ ແລ້ວໄປຕັດຟືນກ່ອນບາດນີ້ນະ ໄປເອົາຟືນກ່ອນ ໄປເອົາໄມ້ລົວໄມ້ຟືນຫັ້ນລະ ເອົາໄປໃສ່ຢູ່ບ້ານຄອບຄົວນະ. ເບີໜຶ່ງຄ່ອຍມາລຸ້ນຕິດຕາມຮັບຊົມນຳກັນອີກຮອບຕໍ່ໄປເນາະ ໂຕໃດຖືກແລ້ວຈຶ່ງຈະຖ່າຍ ໂຕໃດບໍ່ຖືກຈຶ່ງບໍ່ຖ່າຍເດີພີ່ນ້ອງເດີ. ພີ່ນ້ອງ ຖືກແລ້ວ ຖືກແລ້ວ ລາງນີ້ຍັງບໍ່ທັນຕາຍ ນີ້ ຍັງບໍ່ທັນຕາຍພີ່ນ້ອງເອີຍ ຖືກແລ້ວ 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 ນີ້ ນົກອັນນີ້ຕາຍ ບໍ່ຕາຍງ່າຍໆເດ້ ນົກນີ້ນະ ນີ້ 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 ແຕ້ມສາມ ແຕ້ມສາມມາແລ້ວພີ່ນ້ອງ. ສາມແຕ້ມແລ້ວພີ່ນ້ອງເອີຍ. ນີ້ນະ ໂອເຄວ່າຕ່ຳສຸດກໍໄດ້ປີ້ງຢູ່ມື້ນີ້ນະ. ໄປເບິ່ງລາງໃໝ່ກ່ອນ. ແຕ້ມທີສີ່ມາແລ້ວ ແຕ້ມທີສີ່ ແຕ້ມທີສີ່ ພີ່ນ້ອງ ລຽບຮ້ອຍພີ່ນ້ອງ. ໂອ້ ໝານໆເດີມື້ນີ້ນະ ໝານແຮງ ໝານແຮງພີ່ນ້ອງ. ນີ້ ນົກຄໍແດງພີ່ນ້ອງ ແຕ້ມສີ່ເຮົາ ໝານສຸດຍອດມື້ນີ້ນະ. ກໍຍາມຫຼົບໄປຫຼົບມານະ ໄດ້ສີ່ແຕ້ມແລ້ວເດີ ກໍລັນຫຼາຍລາງຢູ່. ກໍບ່າວຈັນກໍຖ່າຍແຕ່ຕອນມັນຖືກຫັ້ນພີ່ນ້ອງເອີຍ ແລ້ວບຶດໜຶ່ງຈຶ່ງຈະມາລຸ້ນຢາມອີກຮອບໜຶ່ງພີ່ນ້ອງເນາະ. ດຽວນີ້ບ່າວຈັນຈະອອກເມືອກ່ອນພີ່ນ້ອງ ນ້ຳກໍບໍ່ເອົາມາເດ້. ໄປ ພໍ້ກັນຕອນສວຍ 11 12 ໂມງ ຫຼືວ່າ 1 ໂມງ 2 ໂມງພຸ້ນແຫຼະພີ່ນ້ອງເອີຍ ຈຶ່ງມາລຸ້ນເບິ່ງນຳກັນ ຈະໝານບໍ່. ທັກທາຍສະບາຍດີພີ່ນ້ອງ ຈະພາພີ່ນ້ອງມາຢາມກັບອີກຮອບເດີ. ເພາະວ່າເມື່ອກີ້ບ່າວຈັນຢາມແລ້ວກໍໄດ້ສີ່ໂຕ ແລ້ວກໍບ່າວຈັນໄປຕັດຟືນນະ ໄປເອົາໄມ້ລົວ ແລ້ວກໍດຽວນີ້ຈະມາຢາມ ແລ້ວກໍ ຢາມໝົດແລ້ວ ແລ້ວກໍບ່າວຈັນຈະໃສ່ຕໍ່ ແລ້ວກໍບ່າວຈັນຈະອອກເມືອເຮືອນ ແລ້ວກໍປະມານ 2 ໂມງ 3 ໂມງ ບ່າວຈັນຈະອອກມາອີກຄືເກົ່າ. ໄປ ພາພີ່ນ້ອງໄປເບິ່ງນຳກັນ. ບ່າວຈັນຈະພາພີ່ນ້ອງໄປເບິ່ງຫຼັງນີ້ກ່ອນ. ເມື່ອກີ້ນີ້ລັ່ນເປົາເດ້ຫຼັງນີ້ນະ ແຕ່ບາດນີ້ຈະລັ່ນຕິດບໍ່? ລັ່ນຫຼືບໍ່ລັ່ນ? ໂອ້ ບໍ່ລັ່ນຮອບນີ້ນະພີ່ນ້ອງ. ໂອ້ຍ ມີນົດ ມີມົດ ມີມົດພີ່ນ້ອງເອີຍ. ມາ ໄປພີ່ນ້ອງ ເບິ່ງຕໍ່ໄປຫຼັງທີສອງ ເພາະວ່າແບັກກັບແບັກຈະໝົດນະພີ່ນ້ອງເອີຍ. ຕົວໃດຖືກແລ້ວກໍຈຶ່ງຈະຟ້າວຖ່າຍໃຫ້ເດີ ເພາະວ່າຕອນເຊົ້າກໍຖ່າຍຢູ່. ຢູ່ນີ້ຫຼັງໜຶ່ງ ໝານບໍ່? ຢາມລົງນຳກັນ. ໂອ້ ໝານ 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 ພີ່ນ້ອງ ເຫັນແລ້ວ ເຫັນແລ້ວ ຫຼັງທີສອງໝານ. ນີ້ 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 ພໍໄດ້ຢູ່ໄດ້ກິນພີ່ນ້ອງ ພໍໄດ້ຢູ່ໄດ້ກິນ. ນີ້ ເຫັນບໍ່ນີ້ ມົດຂຶ້ນແລ້ວ ມົດຂຶ້ນແລ້ວນີ້. ເກັບກ່ອນ ເກັບກ່ອນ. ໄປ ຮອບນີ້ວ່າຈະໄດ້ຈັກໂຕພີ່ນ້ອງ ໄປລຸ້ນນຳກັນ. ບັນຍາກາດຕອນ 11 ໂມງແລ້ວພີ່ນ້ອງ ຕອນນີ້ນະ ແດດກຳລັງຮ້ອນໆ ພີ່ນ້ອງເອີຍ. ແຕ່ຢູ່ປ່ານະ ໃນປ່ານະ ບັນຍາກາດດີໄດ໋ພີ່ນ້ອງ ແລ້ວບໍ່ຮ້ອນບໍ່ໜາວອີກພີ່ນ້ອງ ເຢັນ. ແຕ່ວ່າອອກໄປ ໂອ້ ກາງທົ່ງນີ້ຮ້ອນດີ. ແຕ່ວ່າມື້ເຊົ້າຢູ່ນີ້ໝານໂຕໜຶ່ງ ຮອບນີ້ໝານບໍ່? ຕິດອີກບໍ່? ໂອ້ ຮອບນີ້ບໍ່ຕັນ ບໍ່ລັ່ນພີ່ນ້ອງເອີຍ. ນີ້ຍັງຢູ່ຄືເກົ່າ. ໂອ້ ຍັງຢູ່ ຍັງຢູ່ຫຼັງນີ້ນະ. ປະກ່ອນພີ່ນ້ອງ ມື້ເຊົ້າມັນຕິດຢູ່ ມື້ເຊົ້ານະ. ຫຼັງນີ້ ຢູ່ນີ້ຫຼັງນີ້ ກໍບໍ່ຮູ້ວ່າຈະຕິດບໍ່. ໂອ້ຍ ຍັງບໍ່ລັ່ນພີ່ນ້ອງເອີຍ ຫຼັງນີ້ກໍ ໂອ້ຍ ແຕ່ມົດ ມົດ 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 ມົດມາຕອມເຫຍື່ອນະພີ່ນ້ອງ. ໂອ້ ເຮັດຈັ່ງໃດເນາະ ມົດດຳຫຼາຍໂພດພີ່ນ້ອງເອີຍ. ເບິ່ງໄປຕົວນີ້ກ່ອນ ນີ້ໃສ່ໄວ້ຫຼັງ ແຕ່ຢູ່ໃນພຸ້ນເຂົາດັງໄຟນະພີ່ນ້ອງ. ໂອ້ ບໍ່ລັ່ນເວີຍພີ່ນ້ອງເອີຍ ບ່ອນນີ້ບໍ່ໄດ້ ບໍ່ໄດ້. ໂອ້ຍ ນັ້ນ ອ້າ ຍັງມີມົດມາຕອມອີກພີ່ນ້ອງເອີຍ. ເປັນຈັ່ງໃດ ມີແຕ່ມົດດຳໝົດພີ່ນ້ອງ. ແຕ້ມທີສອງມາແລ້ວ ຂໍອະນຸຍາດເກັບກ່ອນພີ່ນ້ອງ. ນີ້ ຫາກໍລອບສອງ ຫາກໍໄດ້ສອງແຕ້ມເລີຍ. ໝານຢູ່ ນີ້ ຢູ່ກ້ອງຮົ່ມໄມ້ນີ້ຫຼັງໜຶ່ງ ແຕ່ມື້ເຊົ້ານີ້ໄດ້ໂຕໜຶ່ງ ແຕ່ຮອບນີ້ໝານບໍ່? ສ່ວນຫຼາຍກໍເປັນນົກນ້ອຍເດີ ຖືກກໍນົກນ້ອຍຫັ້ນແຫຼະພີ່ນ້ອງເອີຍ. ໂອ້ ຝົນຄືຊິຕົກພີ່ນ້ອງ ເບິ່ງຝົນນະ ລັ່ນບໍ່? ວ້າ ພີ່ນ້ອງ ລັ່ນແລ້ວກໍບໍ່ຕິດວ່າ. ໂອ້ ຕິດຢູ່ ຕິດຢູ່ ມັນຫຼັບພີ່ນ້ອງເອີຍ. ແຕ້ມສອງມາແລ້ວ ນີ້ ຕິດຢູ່ ຕິດຢູ່ ນີ້ ນີ້ ອັນນີ້ແຫຼະສັ່ງມົດ ອັນນີ້ນະພີ່ນ້ອງເອີຍ. ຕິດຢູ່ ນີ້ ມົດດຳນີ້ ຕັ້ງແມ່ນໂພດຫຼາຍຂະໜາດ. ອ້າຍເພິ່ນມາຢູ່ພຸ້ນ ໄປເບິ່ງແຕ້ມສາມມີບໍ່? ແຕ້ມສາມນະ ໂອ້ ແຕ້ມສາມມີບໍ່? ສ່ວນຫຼາຍມົດຕອມເຫຍື່ອນະ ບໍ່ມີພີ່ນ້ອງ ບໍ່ຕິດ ບໍ່ລັ່ນ. ອັນນີ້ນະ ຕອນເຊົ້າກໍບໍ່ລັ່ນ ດຽວນີ້ກໍບໍ່ລັ່ນ. ໂອ້ ບໍ່ມີນົກ ນີ້ ອ້າຍ ນີ້ມົດດຳນະ. ໂອ້ ພີ່ນ້ອງເອີຍ ມົດດຳຫຼາຍໂພດ. ເຄຂີ້ເຫຍື້ອໃສ່ກ່ອນ ບາດນ້ຳມາ ຄັນເຮົາເຄໄວ້ມັນນົກຮູ້. ບ່າວຈັນຈະໄປເອົາລົດຈັກກ່ອນ ລົດຈັກບ່າວຈັນຈອດຢູ່ນີ້. ນີ້ ອ້າຍເພິ່ນມາຢູ່ພຸ້ນນີ້. ອັນນີ້ນີ້ ເຮົາຈະໄປກ່ຽວມັນ ແລ້ວຍາມກັບທາງນີ້ອອກໄປທາງພຸ້ນ ຈຶ່ງຈະມາກໍ່ຟືນກໍ່ໄຟຢູ່ຫັ້ນ ແລ້ວກະປີ້ງນົກກິນກ່ອນພີ່ນ້ອງ. ໄປ ສັງເກດເບິ່ງຢູ່ນີ້ນະ ເຂົາມາເອົາປາ ອຽນຄືຈະມີປີນີ້ນີ້ ບ່າວຈັນບໍ່ໄດ້ມາດັກກຸ້ງດັກອຽນເດີ. ນີ້ ເຂົາວ່າມີອຽນຫຼາຍນີ້ ຜູ້ເຂົາຮູ້ນະ ເຂົາວ່າສີເຫຼືອງໆນີ້ນະ ນີ້ໆ ໂຕເຫຼືອງໆນີ້ນະ ເຂົາວ່າອຽນວ່າຊັ້ນ ນີ້ໆ ເຫຼືອງໆນີ້ນະ ນີ້ໆ ອັນນັ້ນຂີ້ອຽນວ່າຊັ້ນນີ້ ພີ່ນ້ອງເຫັນບໍ່? ເຂົາເຈົ້າບອກໃຫ້ເນາະ ເຮົາຈັນກໍບໍ່ຮູ້ດອກ. ໄປ ພາໄປຢາມກັບເຮົາກ່ອນ ຈັກໜ້ອຍຝົນຊິຕົກບໍ່ຈັກເນາະ. ໂອ້ ລົມໝົດຕອມໝົດພີ່ນ້ອງ ບໍ່ລັ່ນຊ້ຳ ໂອ້ຍ ເປັນແຕ່ມົດ. ໂລ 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 ໂອ້ຍ ພີ່ນ້ອງເອີຍ ຝົນຊິຕົກເດີນີ້. ຕາຍ ບັນຍາກາດປ່ຽນຂະໜາດເລີຍພີ່ນ້ອງເອີຍ ຝົນຊິຕົກ. ເອົາແລ້ວນີ້ ມືດຕຶບໆ ຢູ່ໃນນີ້ກະຫຼັງໜຶ່ງ. ລັ່ນບໍ່? ຕິດບໍ່? ເຮີ້ຍ ໂອ້ຍ ບໍ່ລັ່ນລະພີ່ນ້ອງເອີຍ. ນີ້ ລັ່ນສອງເທື່ອບໍ່ຕິດ ອັນນີ້ກໍໄດ້. ນັ້ນ ເຕັມແຕ່ມົດ. ໂອ້ ມົດຫຼາຍໂພດ ມົດຫຼາຍໂພດ. ໂອ້ ລົມວອຍໆລະບາດນີ້ນະ. ນີ້ ບັນດາງົວຄວາຍກໍມີເຕັມ. ໂອ້ຍ ໄປ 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 ບໍ່ເອົາໄດ໋ເອີຍ ບໍ່ເອົາໄດ໋. ໄປ ສູ້ຫຼາຍຄົນນະ ກູຜູ້ດຽວສູ້ແລ່ນໄດ້ເວີຍ. ໂອ້ ລົມວອຍໆ ໄປເກັບຫຼັງນີ້ກ່ອນ ຢູ່ຂ້າງຕົ້ນນີ້. ມື້ນີ້ງົວມາຢູ່ນີ້ ງົວ. ໂອ້ຍ ຕົ້ນນັ້ນກໍຕົ້ນໄຮນະ. ໂອ້ ລັ່ນຢູ່ພີ່ນ້ອງເອີຍ ເພິ່ນລັ່ນບໍ່ຕິດອີກແລ້ວ. ໂອ້ຍ ເປັນຕາເສຍດາຍເນາະ ນີ້ ລັ່ນບໍ່ຖືກ. ໂອ້ຍ ພີ່ນ້ອງ ງົວມາຢຽບນະ ນີ້ໆໆໆ ນັ້ນ ຮອຍງົວນະ ງົວມາຕຳໃສ່ພີ່ນ້ອງ. ບໍ່ແມ່ນອັນນັ້ນນີ້. ໂອ້ ຟ້າລົມວອຍໆ ນັ້ນພີ່ນ້ອງ ຝົນຊິຕົກກໍບໍ່ຈັກພີ່ນ້ອງເອີຍ. ອາກາດປ່ຽນບັກໄວໆ ພີ່ນ້ອງ ຕອນສວາຍແດດຮ້ອນໆ ນັ້ນນະ. ເອົ້າ ຢູ່ນີ້ດູ ລັ່ນອີກບໍ່? ລັ່ນອີກບໍ່? ໂອ້ ບໍ່ລັ່ນລະພີ່ນ້ອງ ນີ້ຄືເກົ່າ. ໄປ ເຂົ້າໄປຢູ່ນີ້ບາດນີ້ນະ. ໂອ້ ບໍ່ໝານແລ້ວພີ່ນ້ອງ ໂຕນີ້ກໍບໍ່ລັ່ນ ມື້ເຊົ້າລັ່ນແລ້ວກໍບໍ່ລັ່ນເລີຍ ມິດຈີລີເປັນແຕ່ມົດໝົດ. ງົວຄວາຍກຳລັງຈະເມືອຄອກຈະເມືອແລງ ເພາະວ່າຝົນຊິຕົກ. ນັ້ນ ເຫັນບໍ່? ໄວໆໆໆ ຝົນຊິຕົກ ໄປ ເລັວໆໜ່ອຍ ເລັວໜ່ອຍ ເລັວໆໜ່ອຍ ເລັວໜ່ອຍ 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 ເລັວໜ່ອຍ. ເລັວໆໆໆໆ ເລັວໆໆໆ ເລັວໜ່ອຍ ເລັວໜ່ອຍ. ນັ້ນ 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 ເລັວໜ່ອຍ ເລັວໜ່ອຍ ເລັວໆໆໆ ເລັວໆໆໆ ເລັວໜ່ອຍ ເລັວໜ່ອຍ ເຫັນບໍ່? ນີ້ ເລັວໜ່ອຍ ເລັວໜ່ອຍ ເລັວໜ່ອຍ. ໂອ້ຍ ເອົາ ອັນນີ້ເປັນຈຸດທີສອງ ຈຸດທີສອງ ຫຼັງທີໜຶ່ງ. ຢູ່ນີ້ເຂົາມາດັງໄຟນະ ນົກບໍ່ກ້າລົງ. ນີ້ ຍັງຢູ່ຄືເກົ່າພີ່ນ້ອງ. ບາດໃສ່ບັກດີໆ ພີ່ນ້ອງ ແຕ່ນົກບໍ່ລົງນີ້. ກໍບໍ່ຮູ້ວ່ານົກຫຍັງຂາວບັກຫຼາຍໆ ພີ່ນ້ອງ ຢູ່ໜອງນີ້ນະ. ນີ້ໆໆ ໂອ້ ຄັນວ່າ ແຕ່ກໍຄົນຮູ້ຈັກກັນຢູ່ນີ້ພີ່ນ້ອງເອີຍ. ມາໃສ່ກັບນົກ ຈຸດທີສອງ. ໂອ້ ບໍ່ລັ່ນພີ່ນ້ອງ ຢູ່ນີ້ບໍ່ມີນົກລົງ ແຕ່ຕອນເຊົ້າເພິ່ນກໍບໍ່ລົງເລີຍ. ຍັງເຫຼືອກັບເກົ້າຫຼັງນະພີ່ນ້ອງ ຈະໝານຢູ່ບໍ່ໂຕໜຶ່ງນະ. ຫັ້ນນົກນະ ໂອ້ຍ ນົກນະມີຢູ່ໃດ໋. ເຮົາບໍ່ໃສ່ຢູ່ນີ້ ເຮົາໃສ່ມາທາງນີ້ ມື້ເຊົ້າກໍນົກນີ້ແຫຼະ. ໝານບໍ່ ຮອບນີ້ສ່ວນຫຼາຍມີມົດນະ ມົດດຳນະ ມັນຂຶ້ນຫຼາຍໂພດ. ລັ່ນບໍ່ ເກັບເລີຍ. ໂອ້ ບໍ່ລັ່ນຊ້ຳພີ່ນ້ອງເອີຍ. ເກັບ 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 ເກັບ. ຫຼັງນີ້ກໍບໍ່ລັ່ນຢູ່ຊື່ໆ. ໂອ້ ເກັບໄປສາມຫຼັງແລ້ວເດ້. ລົມກໍລົມໄວໆ ພີ່ນ້ອງເອີຍ ຄືເທຟ້າເສຍຄຳ. ຍັງບໍ່ໄດ້ເດີ ຈຸດທີສອງນີ້ໂຕໜຶ່ງກໍໄດ້. ຈຸດສອງນີ້ຍັງບໍ່ໄດ້ຈັກໂຕ. ຫຼັງນີ້ກໍບໍ່ລັ່ນ ຢູ່ຄືເກົ່າ. ເກັບໄປ ຫຼັງນີ້ຫຼັງໜຶ່ງ. ຢູ່ນີ້ນະ ແລະ ຢາມສອງເທື່ອກໍແລ່ນສອງເທື່ອລະພີ່ນ້ອງ ແຕ່ບໍ່ຕິດນະ. ຮອບນີ້ດູ ຮອບນີ້ນະ ຮອບນີ້ນະບໍ່ແລ່ນລະພີ່ນ້ອງ. ນີ້ແຕ່ວ່າເຢີໝົດ. ບ້າ ອັນນີ້ປີ້ນເວີຍພີ່ນ້ອງເອີຍ. ແມ່ນຫຍັງມາຂຶ້ນບໍ່? ໂອ້ ບໍ່ໄດ້ ບໍ່ໄດ້ ຫຼັງນີ້ຕ້ອງໄດ້ແປງຄືນ. ຍັງບໍ່ໄດ້ຈັກໂຕພີ່ນ້ອງ ໝາຍນີ້ນະ ໃສ່ 11 ຫຼັງໃດ໋. ຕາຍກູ ພໍໄດ້ຕື່ມກັນບໍ່? ນີ້ ມາແລ້ວໂຕແລກນີ້ ຂອງຈຸດທີສອງ. ຂໍອະນຸຍາດເກັບກ່ອນພີ່ນ້ອງ. ນີ້ ມື້ເຊົ້າກໍໝານຢູ່ເດີ ນີ້ນະ ນີ້ຍັງບໍ່ຕາຍງ່າຍພີ່ນ້ອງ ນົກອັນນີ້ນະ. ໂອ້ ມັນອັນນັ້ນນະ ມັນນານຕາຍໄດ໋ພີ່ນ້ອງ. ນັ້ນ ເຫັນບໍ່? ນັ້ນ ນັ້ນ ໂຕມັນຈະຕາຍນະ. ໂອ້ ເອົາ ບັນຍາກາດຢູ່ທົ່ງຢູ່ທ່າພີ່ນ້ອງເອີຍ. ໂອ້ ພີ່ນ້ອງ ຜົນງານເຮົານີ້ ດັກນົກມາທັງໝົດລວມຈັກໂຕຢູ່ນີ້ນະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕ ພໍດີ 10 ໂຕພີ່ນ້ອງ. ອອກສອງໂຕ ສອງໂຕມັນບໍ່ຕາຍ ແລ້ວກໍບ່າວຈັນເຮັດອອກລະ ໂຕໜຶ່ງໄປອອກຢູ່ເຮືອນ ໂຕໜຶ່ງອອກຢູ່ປ່ານີ້ ນີ້ເນາະ ກໍໝົດລະ. ແລ້ວກໍລອງເຮົາຍັງບໍ່ເຫັນຫຼັງໜຶ່ງພີ່ນ້ອງ ແລ້ວກໍເຮົາຈະປີ້ງກິນອັນນ່າ ປະມານຫ້າໂຕພີ່ນ້ອງເອີຍ. ກໍບ່າວຈັນຈະເອົາໄປເຮືອນແຕ່ສອງໂຕເນາະ ອ້າຍເພິ່ນເດ້ ອ້າຍເພິ່ນກໍ ເຮົາໂທຫາເພິ່ນກໍມາກິນເຂົ້າປ່າ ພ້ອມກັບບັນຍາກາດຟ້າຝົນພີ່ນ້ອງເອີຍ. ຝົນກໍຝົນຕົກບາດນີ້ ນີ້ ກໍ່ໄຟຂຶ້ນເປັນຢ່າງລະອຽດຮຽບຮ້ອຍລະພີ່ນ້ອງ. ເອົາ ທຳການເຮັດເມນູປີ້ງນົກກ່ອນເດີບາດນີ້ນະ. ພີ່ນ້ອງເອີຍ ມາກັບບັນຍາກາດສາຍຝົນແລ້ວບາດນີ້ ບ່າວຈັນຈະເຮັດແນວໃດບາດນີ້? ນີ້ ອ້າຍເພິ່ນກໍລີ້ຢູ່ກ້ອງກົງໄມ້ ບ່າວຈັນກໍມາລີ້ຢູ່ທາງພີ້ພີ່ນ້ອງ. ຝົນຕົກແຮງພີ່ນ້ອງເອີຍ ຫຼັງຈາກເກັບກັບແລ້ວ ຍັງບໍ່ທັນກິນເຂົ້ານີ້ ນົກກໍກຳລັງລຸກຢູ່ພີ່ນ້ອງເອີຍ ກຳລັງລຸກນົກ. ໂອ້ຍ ຂໍອະນຸຍາດກ່ອນພີ່ນ້ອງເອີຍ ຝົນແຮງຂະໜາດເລີຍ. ພີ່ນ້ອງເອີຍ ກຳລັງປີ້ງນົກເດີ ວ່າຊິກິນຢູ່ປ່າ ດັງກໍ່ໄຟຂຶ້ນຢ່າງຄັກແນ່. ປີ້ງນົກໄດ້ປີ້ງປາເດ້. ດຽວນີ້ນີ້ທັງປາພ້ອມມາຮອດເຮືອນແລ້ວພີ່ນ້ອງເອີຍ. ກໍ່ໄຟຢ່າງຄັກແນ່ຈະກິນ ຝົນໄຫຼຮຳພີ່ນ້ອງເອີຍ ກັບເຮືອນ. ນັ້ນ ເຫັນບໍ່ ທັງປາທັງນົກກໍເຈັດແປດໂຕ ແລ້ວກໍທັງປາພ້ອມພີ່ນ້ອງ. ກໍມາກິນກັບບ່າວຈັນເດີ ນີ້ ກັບຫົວໜ້າເພິ່ນນີ້ ນີ້ ຊິເບິ່ງກ່ອນ ວ່າຊິກິນປາ ແລ້ວກໍຕົນໂຕປຽກໝົດພີ່ນ້ອງເອີຍ ປຽກເອົາແທ້ເອົາວ່າ ແລ້ວກໍເລີຍຈຳເປັນ ແລ້ວກໍໄດ້ແລ່ນມາເຮືອນໄດ້ພີ່ນ້ອງ. ກໍມາກິນຢູ່ເຮືອນ ເອົາບັນຍາກາດຢູ່ເຮືອນພີ່ນ້ອງ ມາກິນກັບບ່າວຈັນແຊບໆນຳກັນພີ່ນ້ອງ. ຫົວໜ້າເພິ່ນລອງກ່ອນລະ. ຝົນແຮງຂະໜາດພີ່ນ້ອງເອີຍ ຍັງຝົນຢູ່ໄດ໋ດຽວນີ້ກໍນີ້ ປຽກໝົດ. ມາກິນຢູ່ເຮືອນເອົາພີ່ນ້ອງເອີຍ ກໍຈະວ່າຊິຈັ່ງຊີ້ຈັ່ງຊັ້ນເດ້ພີ່ນ້ອງນີ້ ກໍມາແຊບໆກັບປາກັບອ້າຍເພິ່ນນີ້ ປາກັບນົກພີ່ນ້ອງນີ້ ແຊບໆເດີພີ່ນ້ອງນະ. ວ່າຊິກິນຢູ່ປ່າຫັ້ນລະ ຝົນໄຫຼຮຳພີ່ນ້ອງ ແລ່ນໄປແລ່ນມັນປຽກໝົດ ມາກິນຢູ່ເຮືອນດີກວ່າພີ່ນ້ອງນະ. ແລ້ວກໍນີ້ ອັນນີ້ເອົານ້ຳໃສໃຈຈິງເນາະ ແມ່ນຈັ່ງຊີ້ໃຫ້ພີ່ນ້ອງເດີ ນ້ຳໃສໃຈຈິງ ຂໍແກ້ເມື່ອຍກ່ອນພີ່ນ້ອງ ແກ້ເມື່ອຍແກ້ຄາວແດ່ ເມື່ອຍໂພດ. ບໍ່ເປັນຫຍັງ ໂອ້ ຄັກເລີຍ. ປາແກ້ມນົກນະ ເຂົ້າກໍຫໍ່ໄປຢ່າງຄັກແນ່ເນຍ ວ່າຈະກິນແກ້ມນົກ ພ້ອມກັບບັນຍາກາດຢູ່ປ່າຢູ່ດົງຫັ້ນລະ ເອົາຂຶ້ນມາຄືເກົ່າພີ່ນ້ອງເອີຍ ເຂົ້າກໍໄດ້. ນີ້ກໍຝົນຍັງບໍ່ເຊົາພີ່ນ້ອງ ຍັງຕົກຢູ່ແປບໆ ເກືອບເກັບກັບບໍ່ໃສ່ບໍ່ທັນເລີຍພີ່ນ້ອງເອີຍ. ຄັນວ່າບ່າວຈັນໄປເກັບຕອນ 3 ໂມງນີ້ ຮຳຝົນແທ້ພີ່ນ້ອງ ແຕ່ບ່າວຈັນໄປພໍດີ 2 ໂມງ ເກັບກັບແລ້ວພໍດີ 2 ໂມງເຄິ່ງ 3 ໂມງຫຍັງ ພໍດີດັງໄຟ ອ້າຍເພິ່ນກໍ່ໄຟຢ່າງຄັກແນ່ ບັກດັງ ລຸກບັກໄດ້ດີ ປີ້ງນົກ ໂອ້ ຄັກ ຝົນຮຳມາພີ່ນ້ອງ. ມາກິນຢູ່ເຮືອນເອົາເນາະພີ່ນ້ອງ. ເອົາ ບໍ່ຫຼາຍບໍ່ນ້ອຍດອກ ເຂົ້າກໍໄດ້. ຍົກໄປອີກແມ ຍົກໄປໃຫ້ເຂົາເບິ່ງອີກແມ ຕົວນີ້ຫຼາຍເດ້. ມາກັບແກ້ມນຳກັນເດ້ພີ່ນ້ອງ ເຫັນບໍ່ ທັງນົກທັງປາພີ່ນ້ອງເອີຍ. ນົກເຈັດແປດໂຕພີ່ນ້ອງເອີຍ. ຢູ່ນີ້ກໍມີ ຢູ່ ປ່າກໍຍັງມີ ແຕ່ວ່າຍັງຢູ່ອັນນ່າ ເຕົາໄຟຫັ້ນຍັງມີຢູ່ ປີ້ງຍັງບໍ່ທັນສຸກ ທັງກິນທັງແກ້ມໄປພ້ອມພີ່ນ້ອງ. ມາ ມາແຊບໆກັບບ່າວຈັນເດີພີ່ນ້ອງ. ໂອ້ ຄັກເລີຍ. ປາຍຳທັນ. ໂອ້ ຈຸກເລີຍ ຈຸກເລີຍ. ໂອ້ ມັນຜັກກັບເນາະ ນີ້ເນາະ. ອາກາດເບິດມັນມືດແລ້ວພີ່ນ້ອງ ບໍ່ຢາກແຈ້ງປານໃດ ຂໍໂທດອະໄພພີ່ນ້ອງ. ເປີດແຟລດໄດ້ເລີຍ ໃຊ້ແຟລດເອົາເປີດ ຢາກເຫຼື້ອມຕາໜ້ອຍໜຶ່ງ. ອຸປະກອນຫາກິນເຕັມ. ໂອ້ ແຊບຢູ່. ດຽວມັນຢາກຝົນຫຼາຍມື້ແລ້ວນະ ແບບນີ້ກໍໄດ້. ໂອ້ ຂະໜາດຢູ່ບ້ານນອກນີ້ ພວກອັນເຮັດຢາຝິ່ນນີ້ງາມ. ເອີ ຢາຝິ່ນນີ້ບໍ່ໃຫ້ວ່າລະເດີ ມື້ນີ້ແລ້ວກໍເບິ່ງມື້ອື່ນຕອນເຊົ້ານະ ຄືບຸ້ມ ໃບຂຽວຕຸ້ມເລີຍໄດ໋. ນີ້ພີ່ນ້ອງ ເອົາໄປຕື່ມກ່ອນ. ແຈ້ງຝົນຈົນໜາວນະພີ່ນ້ອງ ໜາວເດ້ນີ້ ໄຟກໍດັບອີກໝົດເຮືອນພີ່ນ້ອງເອີຍ. ໂອ້ ໄປ ຄັກຢູ່. ໂອ້ ຂ້ອຍກໍຈະບອກເຈົ້າຢູ່ ເຈົ້າມີປານ ເອົາໄປປີ້ງແດ່. ເຂົ້າກໍພໍດີໝົດເລີຍ ອັນນີ້ກໍເຂົ້າຊື້ຕະຫຼາດ ຊື້ ແຊບໆແລ້ວນະ. ເຂົ້າກະທຶກນ້ຳ ເຂົ້າກະທຶກນ້ຳໝົດພີ່ນ້ອງນີ້ ນ້ຳເຂົ້າ.